ກະວັນເສົາ ວັນທີ 5 ເດືອນ 11 ປີ 2022 ມາຊຽງຂວາງ ກະເລີຍມີເວລາວ່າງ ຖືໂອກາດມາຢ້ຽມຢາມເຖົ້າປື ຖ້ຳປິວອີກ ເປັນຄັ້ງທີສີ່ ທີຫ້ານີ້ແຫຼະ. ສະຖານທີ່ທ່ອງທ່ຽວຖ້ຳປິວ ໂຄງການກໍ່ສ້າງຂັ້ນໄດຂຶ້ນລົງຖ້ຳປິວ ເມືອງຄຳ ແຂວງຊຽງຂວາງ ມູນຄ່າ 85 ລ້ານກີບ. ມາກັບອ້າຍບຸນທຳ ມາຊຽງຂວາງກະໄດ້ຍາດເວລາມາຢ້ຽມຢາມ ຢ້ຽມຊົມສະຖານທີ່ປະຫວັດສາດ. ໂຕນັ້ນມັນເສັ້ນທາງອອກໄປຫາແຂວງຫົວພັນ ເມືອງວຽງໄຊ ຊຳເໜືອ. ໂອ້ ຕົ້ນໄມ້ຕົ້ນຕອກມັນຂຶ້ນບັງຫຼາຍ ຫຼຽວບໍ່ຢາກເຫັນຮອດປາກຖ້ຳແລ້ວດຽວນີ້. ຕົ້ນໄມ້ມັນກະໃຫຍ່ຂຶ້ນ ໃຫຍ່ຂຶ້ນ. ໝໍນີ້ນີ້ຊິແມ່ນເປັນສັນຍະລັກຂອງຮູບທະຫານຫວຽດນາມທີ່ລອດຕາຍນີ້ ຖ້ຳ. ວ່າເວລາເຂົາເຈົ້າຍິງມາ ຈຳໄດ້ວ່າ ຄັນບໍ່ຜິດຄືວ່າ 374 ສົບຫັ້ນນະ ລອດຄົນດຽວ. ໝໍນີ້ລົງມາຕັກນ້ຳກິນວ່າຊັ້ນ. ໂອ້ ຈັກແມ່ນບໍ່ແມ່ນ ຕ້ອງໄປກວດເບິ່ງຄືນນະ. ອັນນີ້ເຄີຍມາແຕ່ກີ້ໆ ກະເຖົ້າແກ່ແລ້ວ ຍັງຈຳຄັບຄ້າຍຄັບຄາ. ໄປອ່ານເບິ່ງຄືນອີກເທື່ອໜຶ່ງເບິ່ງເນາະ. ໄດ້ມາກະຖ່າຍວິດີໂອເກັບໄວ້ ເອົາລົງຢູທູບໄວ້ ພໍໄດ້ເບິ່ງຍາມເຖົ້າຍາມແກ່. ປະເທດຊາດໄດ້ຈາລຶກໄວ້ ວັນແຫ່ງໂສກະນາດຕະກຳຖ້ຳປິວ ວັນທີ 24 ເດືອນ 11 ປີ 1968 374 ສົບ ພຽງວິນາທີດຽວ. ຄົນດຽວ ນະ ເຂົ້າໂຕນີ້ເບິ່ງກ່ອນປະ. ເຂົ້ານີ້ເລາະໆ ນີ້ ຂ້ອຍຍ່າງຂຶ້ນຖ້ຳເບິ່ງ ຂ້ອຍອັນນັ້ນ ມາທ່ຽວເບົາໆ. ຫໍວາງສະແດງໂສກະນາດຕະກຳຖ້ຳປິວ. ອັນນີ້ແມ່ນເສດຊາກເຮືອທີ່ເພິ່ນເກັບໄວ້ໄດ້. ອັນນີ້ແມ່ນຮູບທີ່ເຂົາເຈົ້າຈາລຶກໄວ້. ເລີ່ມແຕ່ປີ 1964 ສົງຄາມເພີ່ມທະວີຢູ່ລາວຂອງອາເມລິກາ ແລະ ລູກມື ຫວັງດັບມອດຂະບວນການຕໍ່ສູ້ເພື່ອສັນຕິພາບ ແລະ ເອກະລາດແຫ່ງຊາດຂອງປະຊາຊົນລາວເຮົາ ໄດ້ເພີ່ມທະວີຄວາມດຸເດືອດຮຸນແຮງຂຶ້ນເລື້ອຍໆ. ພວກເຂົາໄດ້ເປີດສາກບຸກໂຈມຕີເຂົ້າເຂດປົດປ່ອຍຂອງກຳລັງຮັກຊາດດ້ວຍຫຼາຍບັ້ນຮົບໃນຂອບເຂດທົ່ວປະເທດ. ຢູ່ແຂວງຊຽງຂວາງ ພວກເຮົາໄດ້ເປີດຫຼາຍບັ້ນຮົບ ໂດຍຍຸດທະສາດສາມກ້ຽງ, ຂ້າກ້ຽງ, ທຳລາຍກ້ຽງ, ດັບສູນກ້ຽງ, ແຕ່ຍຸດທະສາດບຽດຍຶດເຂດປົດປ່ອຍຂອງພວກເຮົາ ໄດ້ຖືກກຳລັງຮັກຊາດ ແລະ ປະຊາຊົນເຮົາຕໍ່ສູ້ຕ້ານຢັນຄືນຢ່າງດຸເດືອດ ພິລາດຫານ ສາມາດຕີຖອຍ ແລະ ເປີດກວ້າງເຂດປົດປ່ອຍຂຶ້ນເລື້ອຍໆ ພາຍໃຕ້ການນຳພາຂອງສູນກາງພັກ ໂດຍສະເພາະຂອງຄະນະພັກການທະຫານແຂວງຊຽງຂວາງ ອັນມີທ່ານ ສະໝານ ວິນຍາເກດ ເປັນຜູ້ບັນຊາການສູງສຸດ ສາມາດທັບມ້າງກົນອຸບາຍບຽດຍຶດເຂດປົດປ່ອຍຂອງພວກເຂົາໃຫ້ປະລາໄຊລົງ. ພວກນີ້ບໍ່ທັນໄດ້ແຕກກໍມີເນາະ, ຍັງບໍ່ທັນໄດ້ຖອດສະຫຼັກ. ກອງພັນທີ 2 ກອງທັບປົດປ່ອຍປະຊາຊົນລາວ ພາຍໃຕ້ຄັນທຸງມູນເຊື້ອອັນພິລາດອາຫານ ສະຫງ່າລາສີ. ຫຼາຍປີຫຼາຍຕົ້ນໄມ້ບັງ ບໍ່ຢາກເຫັນຮອດປາກຖ້ຳ ແລ້ວມັນຂຶ້ນສູງລະ. ແຕ່ກີ້ມາຍັງຫຼຽວເຫັນ. ຊຽງຄຳ ຊຽງຄຳ ຫຼື ເມືອງຄຳ ເປັນເມືອງສຳຄັນອັນດັບສອງຂອງອານາຈັກພວນ. ເປັນເມືອງອູ່ເຂົ້າອູ່ປາ ຊຶ່ງສາມາດຕອບສະໜອງເຂົ້າໃຫ້ແກ່ປະຊາກອນຊາວຊຽງຂວາງ. ເມືອງຄຳຍັງເປັນສະຖານທີ່ຈຸດເຊື່ອມຕໍ່ເສັ້ນທາງອັນເກົ່າແກ່ດັ້ງເດີມ ນຳໄປສູ່ແຂວງຫົວພັນທາງທິດເໜືອ, ທິດຕາເວັນອອກສູ່ຫວຽດນາມ ແລະ ທິດຕາເວັນຕົກສຽງໃຕ້ໄປສູ່ພາກອື່ນຂອງລາວ. ຊຽງຄຳມີຄວາມໝາຍວ່າແນວໃດ? ເມືອງທີ່ມີກຳແພງອ້ອມຮອບດ້ວຍຄຳ. ຊື່ອື່ນຂອງຕົວເມືອງຄຳແມ່ນຫຍັງ? ບ້ານບານ ເລົ້າເຂົ້າ ເລົ້າພັນເຂົ້າແບບດັ້ງເດີມ ທີ່ເຮັດດ້ວຍໄມ້ ທີ່ໂອບດ້ວຍຂີ້ຄວາຍ. ຊຽງຄຳໄດ້ປະເຊີນໜ້າກັບຄວາມຍາກລຳບາກ ເຊັ່ນ ການປຸ້ນສະດົມ ແລະ ການຮຸກຮານ ເໝືອນກັບສະຖານທີ່ອື່ນຢູ່ໃນພູພຽງຊຽງຂວາງ. ກອງທັບສະຫຍາມໄດ້ບຸກໂຈມຕີໃນປີ 1834. ກອງກຳລັງເຫຼົ່ານີ້ໄດ້ເຂົ້າໂຈມຕີຢ່າງຕໍ່ເນື່ອງເປັນເວລາ 60 ປີ, ເຮັດໃຫ້ພົນລະເມືອງນັບມື້ນັບຫຼຸດນ້ອຍຖອຍລົງ. ຈາກນັ້ນຈັກກະພັດຫວຽດນາມສົ່ງທະຫານເຂົ້າມາຕັ້ງຄ້າຍ ແລະ ຂ້າຫຼວງມາຍຶດປົກຄອງຊຽງຄຳ. ໃນຕອນຕົ້ນຂອງຊຸມປີ 1860 ກອງໂຈນໄດ້ສ້າງຊຽງຄຳເປັນຖານທັບຂອງພວກເຂົາ. ພວກເຂົາຂູ່ເຂັນປະຊາຊົນໂດຍການຈູດເຜົາທົ່ງນາ ແລະ ເຮືອນຊານຂອງປະຊາຊົນ. ສະຫຍາມໄດ້ແຕ່ງຕັ້ງຂ້າຫຼວງທີ່ໄດ້ປົກຄອງຊຽງຄຳ. ໂອ້ ສຽງນ້ຳຕົກ. ຍາຍຕູ້ ຂຶ້ນຮອດຈອມພຸ້ນບໍ່ນີ້? ຂຶ້ນບໍ່ໄດ້ເນາະ. ໄປໄດ້ເຄິ່ງທາງ ຖອຍທັບລົງມາກ່ອນເນາະ. ແມ່ນແລ້ວ. ແລະ ຄັນ 10-20 ປີຫຼັງພຸ້ນລະໄດ້ແລ້ວເນາະ. ມາຫຼາຍເທື່ອແລ້ວ. ເຮົາກໍມາແຕ່ລະເທື່ອ ມີໂອກາດກໍມາແວ່ຢ້ຽມແວ່ຊົມ. ຂີ້ຊາຍໄຫຼມາແຕ່ເທິງພຸ້ນບໍ່ຫັ້ນ? ໄດ້ສວດອອກຕະຫຼອດເນາະ. ພໍດີໄດ້ຊາຍໄປເຮັດເຮືອນໂຕນີ້. ແມ່ນ. ລົງມາຈັ່ງໃດວະຂີ້ຊາຍນະ? ມາສວນຄູ່ມື້ບໍ່ນີ້? ປະມານ ມື້ໜຶ່ງໄດ້ຫຼາຍເຕີບຢູ່ບໍ່ນີ້ ມັນມານີ້ ຂີ້ຊາຍນີ້? ໄດ້ຢູ່. ອຸປະກາລະ ອຸປະຖຳ ຮາວຈາກພື້ນທາງຖ້ຳປິວ ຄອບຄົວປ້າຄຳເມືອງ ວໍລະຈິດ ມູນຄ່າ 40 ລ້ານກີບ. ໂອ້ ເພິ່ນເຮັດຊົນລະປະທານນ້ຳເນາະ ຕອນນັ້ນ. ຮົ່ມດີເວີຍ ເຢັນດີເວີຍ. ເຂົາເຈົ້າເວົ້າສະໄໝແຕ່ກີ້ບໍ່ທັນໄດ້ເຮັດບຸນເຮັດຫຍັງລະ ວັນສິນມັນຍັງວັນລະສຽງໄຫ້ສຽງຮ້ອງໂຫຍຫວນຢູ່ໃນນີ້. ແລ້ວເພິ່ນຈຶ່ງໄດ້ມາເຮັດບຸນເຮັດສິນ ແລ້ວກະຜູ້ໃດຮູ້ວ່າ ລາງອັນກໍຮູ້ວ່າແມ່ນສົບຜູ້ນັ້ນຜູ້ນີ້ ບາງອັນກໍບໍ່ຮູ້ຈັກເລີຍ. ໂອ້ ປາກເພິ່ນ ອັນນີ້ບໍ່ແມ່ນ ອັນນີ້ແມ່ນເຂົາເຈົ້າເຮັດທາດນີ້ມາໄວ້ຊື່ໆ ອາໄລອາວອນເຖິງດວງວິນຍານຜູ້ທີ່ຖືກເຄາະຮ້າຍຈາກສົງຄາມຈັກກະພັດ ວັນທີ 24 ເດືອນ 11 1996. ອັນນີ້ແມ່ນເພິ່ນມາເຮັດໄວ້. ໂອ້ ມັນລຶບປານນັ້ນນີ້ຫຼາຍລະ. ຕົ້ນດູ່ຕົ້ນນີ້ກົມງາມຂະໜາດໃດ ທຳມາ ກົມອ້ວຍໆເລີຍ ກົກດູ່ກົກນີ້. ແຖວນັ້ນແມ່ນບ່ອນເຂົາເຈົ້າອັນນັ້ນໄດ໋ນີ້ ເຂົາເຈົ້າປັກປະຫຼັກໄວ້ຫັ້ນ. ຮູ້ວ່າແມ່ນໃຜເປັນໃຜຮະ ສົງ. ໂອ້ ກົກບັກກອກຕົ້ນນີ້ນະ. ສຸດງາມຍາມແລງ ແດນແຫ່ງອິດສະຫຼະ ພູຜາປ່າດົງ ພົງພະນາເປັນໜ້າອອນຊອນ ດອກໄມ້ສັບຊອນ ແສນສະອອນສົ່ງກິ່ນຫອມຫວນ. ຕົ້ນນັ້ນກໍແມ່ນຕົ້ນດູ່ຄືກັນເນາະ ຫຼາຍເຕີບ. ຊົນຊາດທັງມວນ ມີສິດເສລີ ຮ່ວມສາມັກຄີ. ສຽງຈັກຈັ່ນຮ້ອງນະ. ຄ່ຳໆມາມີແສງໄຟໄຕ້ ຄືຊິໄດ້ກິນຈັກຈັ່ນຢູ່. ສຽງຈັກຈັ່ນ ສຽງນົກຮ້ອງອິນອອຍ ສຽງນົກກະມ່ວນ. ນົກຫຍັງວະອັນນີ້?